ສະບາຍດີ, ມື້ນີ້ຈະມາແນະນຳວິທີການຄີຂໍ້ມູນເຂົ້າລະບົບ PAS ເຊິ່ງມື້ນີ້ຈະມາຄີລາຍການເງິນລ່ວງໜ້າເນາະ, ເຊິ່ງສິ່ງທີ່ຈະຕ້ອງກຽມມີຄື ລິງເຂົ້າລະບົບ, ອີເມວ, ລະຫັດຜ່ານອີເມວ ແລະ ໄຟລ໌ຂໍ້ມູນທີ່ຈະກຽມຄີເຂົ້າເນາະ. ກ່ອນອື່ນໝົດໃຫ້ກັອບປີ້ລິງ ແລ້ວມາວາງໃສ່ກູໂກິນ ຫຼືວ່າໂຄຣມເນາະ, ຫຼັງຈາກນັ້ນໃຫ້ກົດເອັນເຕີ ຈະເຂົ້າມາເຫັນໃຫ້ໃສ່ອີເມວ ແລະ ລະຫັດຜ່ານ. ເຊິ່ງຕົວຢ່າງ ມື້ນີ້ຈະຍົກຕົວຢ່າງເມືອງຊຳໃຕ້ ແຂວງຫົວພັນໃຫ້ເບິ່ງເນາະ, ກັອບປີ້ອີເມວ ແລ້ວມາວາງ ຕົວນີ້ຈະເປັນລະຫັດຜ່ານ. ກັອບປີ້ ແລ້ວມາວາງ ວັນທີກໍຄືໃສ່ວັນທີໃນມື້ທີ່ເຂົ້າສູ່ລະບົບເລີຍເນາະ, ວັນທີ 5 ເຂົ້າໃສ່ລະບົບ. ມື້ນີ້ຈະມາຄີຈ່າຍເງິນລ່ວງໜ້າໃຫ້ເບິ່ງເນາະ, ກົດເຂົ້າຈ່າຍເງິນລ່ວງໜ້າ, ເພີ່ມຂໍ້ມູນ. ຜູ້ສະໜອງ ມື້ນີ້ຈະເປັນຜູ້ສະໜອງ ຕ້ອງມາເບິ່ງລາຍການເນາະ, ມື້ນີ້ຈະມາຄີລາຍການໂຕນີ້ໃຫ້ເບິ່ງ. ຈ່າຍລ່ວງໜ້າເງິນໃຫ້ພະນັກງານຊຸມຊົນ ໂຄງການໄລຍະ 2. ຜູ້ສະໜອງ ພົມສີ ຕົວນີ້ຈະເປັນຜູ້ສະໜອງ. ອໍ ຜູ້ສະໜອງຈະເປັນຕົວນີ້ເນາະ, ອຸດນີ້ເນາະ. ປະເພດຈະເປັນແອັດວານ ຈ່າຍປະເພດຍ່ອຍ, ວັນທີ ວັນທີ 2 ເດືອນ 6. ຕົວນີ້ກໍຄືວັນທີ 23 ວັນທີທີ່ຄາດວ່າມື້ທີ່ເຮົາຈະມາສະສາງເນາະ ຕົວນີ້. ນີ້ຄາດວ່າໜ້າຈະເປັນວັນທີ ຈາກເບິ່ງຢູ່ໃນໄຟລ໌ແມ່ນວັນທີ 23 ເດືອນ 6 ເຮົາມາສະສາງ ປະເພດລາຍຈ່າຍ ເນື້ອໃນ ຈ່າຍເງິນລ່ວງໜ້າໃຫ້ພະນັກງານຊຸມຊົນໂຄງການ. ຕົວນີ້ຈະເປັນສະກຸນເງິນ, ຈຳນວນເງິນ 27,100,000. ຫຼັງຈາກນັ້ນໃຫ້ກົດ ບັນຊີຟ້າ ກ້ອນເງິນທີ່ຈະໃຊ້ ກໍລະນີຖ້າຂຶ້ນສີສົ້ມກໍຄືກ້ອນເງິນບໍ່ພໍທີ່ຈະຊຳລະ ທີ່ຈະຈ່າຍໃຫ້ເນາະ ກໍຄືຖ້າເປັນສີຂຽວກໍຄືກ້ອນເງິນພໍ ທີ່ຈະຈ່າຍ ເລືອກປຸ່ມສີຂຽວເນາະ. ຫຼັງຈາກນັ້ນໃຫ້ກົດ Enter ຫຼັງຈາກນັ້ນ ເລກທີ່ເຊັກ ກໍລະນີນີ້ກໍຄືແລ້ວລະເນາະ. ຕໍ່ມາຈະເປັນການເພີ່ມແຖວ. ການເພີ່ມແຖວ ໃຫ້ກວດເບິ່ງເລກບັນຊີ ຄຳອະທິບາຍຈຳນວນເງິນ ອັດຕາແລກປ່ຽນ. ຖ້າເຫັນວ່າຖືກຕ້ອງແລ້ວໃຫ້ກົດບັນທຶກ. ໂດຍໂຕນີ້ກໍຈະເປັນການຄີເງິນລ່ວງໜ້າແລ້ວລະເນາະ. ສາມາດພິມບັດຜ່ານ. ອາດຈະກວດຄວາມຖືກຕ້ອງອີກຄັ້ງເນາະ. ໄປຜ່ານບັນຊີລາຍຈ່າຍລ່ວງໜ້າ ເນື້ອໃນລາຍການຈ່າຍລ່ວງໜ້າ ເງິນໃຫ້ພະນັກງານ ສົ່ງເສີມໂຄງການ ອັດຕາແລກປ່ຽນ ເລກທີ່ ວັນທີ ເລກທີ່ເຊັກ. ຊື່ບັນຊີ ຈຳນວນເງິນກີບ ຈຳນວນເງິນໂດລາ. ໂຕນີ້ກໍຄືແລ້ວລະເນາະ.